ບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນທ່ຽງຂອງວັນສຸກ ວັນທີ 7 ສິງຫາ 2026 ນຳສະເໜີຂ່າວພາກນີ້ໂດຍຂ້າພະເຈົ້າ ສຸລິວັນ ພົນຢ້ຽມ. ທ່ານຜູ້ຊົມ, ຂ່າວພາກທ່ຽງໃນມື້ນີ້ກໍມີຫຼາຍຂ່າວສຳຄັນມານຳສະເໜີ, ທັງຂ່າວພາຍໃນ, ຂ່າວຕ່າງປະເທດ, ພ້ອມດ້ວຍຂ່າວກິລາ. ທຳອິດນີ້ຈະໄປທີ່ນາຍົກລັດຖະມົນຕີໄດ້ເນັ້ນໜັກທິດທາງ ແລະ ມາດຕະການຈຳນວນໜຶ່ງ ໃຫ້ສະມາຄົມນັກທຸລະກິດໜຸ່ມລາວນຳໄປຈັດຕັ້ງປະຕິບັດ ຜັນຂະຫຍາຍໃນສີ່ທິດທາງວຽກງານ, ຍົກສູງສະຕິການເມືອງ, ເຕົ້າໂຮມຄວາມສາມັກຄີ ແລະ ຍຸແຮງການຮ່ວມທຶນໃນການປະຕິບັດໂຄງການໃດໜຶ່ງໃຫ້ເປັນຮູບປະທຳ. ໃນໂອກາດການດຳເນີນກອງປະຊຸມສະຫຼຸບຕີລາຄາການເຄື່ອນໄຫວວຽກງານຂອງທາງສະມາຄົມນັກທຸລະກິດໜຸ່ມໃນ 6 ເດືອນຕົ້ນປີ 2026, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ໂອ້ລົມ ແລະ ໃຫ້ທິດຊີ້ນຳຕໍ່ບັນດາຜູ້ແທນນັກທຸລະກິດໜຸ່ມ ໃນຕອນບ່າຍຂອງວັນທີ 6 ສິງຫາ 2026 ທີ່ນະຄອນຫຼວງວຽງຈັນ, ໂດຍມີທ່ານ ທອງລີ ສີສຸລິດ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ມີຄະນະບໍລິຫານງານ ແລະ ສະມາຊິກສະມາຄົມນັກທຸລະກິດໜຸ່ມລາວເຂົ້າຮ່ວມຮັບຟັງ. ໂດຍທ່ານນາຍົກລັດຖະມົນຕີໄດ້ເນັ້ນໜັກທິດທາງ ແລະ ມາດຕະການຈຳນວນໜຶ່ງ ໃຫ້ແກ່ທາງສະມາຄົມນັກທຸລະກິດໜຸ່ມລາວນຳໄປຈັດຕັ້ງຜັນຂະຫຍາຍໃນສີ່ທິດທາງວຽກງານ ເປັນຕົ້ນ ຍົກສູງສະຕິການເມືອງ, ເຕົ້າໂຮມຄວາມສາມັກຄີ ແລະ ຍູ້ແຮງການຮ່ວມທຶນໃນການປະຕິບັດໂຄງການໃດໜຶ່ງຕົວຈິງໃຫ້ເປັນຮູບປະທຳ. ນັກທຸລະກິດໜຸ່ມທຸກຄົນຕ້ອງໄດ້ເປັນເຈົ້າການໃນການຍົກສູງສະຕິເປັນແບບຢ່າງໃນການອຸທິດຕາມອຸດົມການທີ່ໜັກແໜ້ນ, ເຊື່ອມຊຶມ ແລະ ປະຕິບັດແນວທາງນະໂຍບາຍຂອງພັກ, ມີສະຕິເຄົາລົບ ແລະ ປະຕິບັດກົດໝາຍແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວຢ່າງເຂັ້ມງວດ, ພ້ອມທັງຖືເອົາວຽກງານຂອງການພັດທະນາຊົນນະບົດເປັນເປົ້າໝາຍອັນຮີບດ່ວນ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນເປັນຄາດໝາຍສຳຄັນ, ບຸລິມະສິດແຖວໜ້າ, ດ້ວຍຍູ້ແຮງການຮ່ວມທຶນລະຫວ່າງນັກທຸລະກິດໜຸ່ມດ້ວຍກັນ, ການຮ່ວມທຶນລະຫວ່າງພາກເອກະຊົນກັບລັດວິສາຫະກິດ, ຊຸມຊົນ ແລະ ພາກລັດ, ໂດຍລະດົມທຶນ, ຊັບສິນ, ເທັກໂນໂລຊີ, ທີ່ດິນ ແລະ ແຮງງານ ເຂົ້າໃນໂຄງການພັດທະນາເສດຖະກິດສັງຄົມ ແລະ ເຂົ້າຮ່ວມປະກອບສ່ວນເຂົ້າໃນການປະຕິບັດວາລະແຫ່ງຊາດ ວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມຫຍຸ້ງຍາກຢ່າງຕັ້ງໜ້າ ແລະ ແຂງແຮງ, ເປັນຕົ້ນແມ່ນການປະຕິບັດຫ້າວຽກຈຸດສຸມ ຄື ສ້າງອາຊີບ ແລະ ແຫຼ່ງລາຍຮັບ, ຈັດສັນພູມລຳເນົາຂອງປະຊາຊົນໃຫ້ມີຄວາມໝັ້ນຄົງ ແລະ ຍືນຍົງ, ພັດທະນາໂຄງລ່າງພື້ນຖານ ແລະ ສິ່ງອຳນວຍຄວາມສະດວກຢູ່ຊົນນະບົດ, ສ້າງຄວາມເຂັ້ມແຂງໃຫ້ແກ່ຄະນະກຳມະການປົກຄອງຕາແສງ, ການຈັດຕັ້ງບ້ານ ແລະ ຊາວໜຸ່ມຊົນນະບົດ, ຂົນຂວາຍ ແລະ ຍາດແຍ່ງການລົງທຶນເຂົ້າໃສ່ການພັດທະນາຊົນນະບົດ, ສ້າງ ແລະ ປັບປຸງນິຕິກຳ, ກົນໄກການຈັດຕັ້ງປະຕິບັດວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກໃຫ້ມີປະສິດທິຜົນ. ໃຫ້ສະມາຄົມຄົ້ນຄວ້າ ແລະ ມີສ່ວນຮ່ວມໃນການລົງທຶນພື້ນຖານໂຄງລ່າງທີ່ເປັນຈຸດສຸມຍຸດທະສາດຂອງລັດຖະບານ ເຊັ່ນ ເສັ້ນທາງດ່ວນ, ເສັ້ນທາງລົດໄຟຄວາມໄວສູງ, ຂົວ ແລະ ລະບົບການເຊື່ອມຈອດທັງພາຍໃນ ແລະ ຕ່າງປະເທດ. ການລົງທຶນທຸກຢ່າງຕ້ອງຕິດພັນກັບມາດຕະຖານ, ປົກປັກຮັກສາສິ່ງແວດລ້ອມ, ສັງຄົມ, ສ້າງຄວາມເຂັ້ມແຂງໃຫ້ແກ່ຊຸມຊົນ, ໂດຍໃຫ້ບ້ານເປັນຫຸ້ນສ່ວນ ແລະ ແບ່ງປັນຜົນກຳໄລຢ່າງເປັນທຳ ເພື່ອເປັນການຫຼຸດຜ່ອນຄວາມທຸກຍາກຕົວຈິງ, ເສີມຂະຫຍາຍກົນໄກການຮ່ວມມືລະຫວ່າງພາກລັດ ແລະ ພາກເອກະຊົນ ເພື່ອຂັບເຄື່ອນເສດຖະກິດແຫ່ງຊາດ, ໂດຍສຸມໃສ່ເຈັດຂະແໜງເສດຖະກິດທີ່ເປັນບຸລິມະສິດ ເຊັ່ນ ພະລັງງານສະອາດ, ກະສິກຳຕິດພັນກັບການແປຮູບ ແລະ ປຸງແຕ່ງ, ອຸດສາຫະກຳປຸງແຕ່ງແຮ່ທາດ, ອຸດສາຫະກຳປຸງແຕ່ງທີ່ເປັນຕ່ອງໂສ້ ແລະ ເພີ່ມມູນຄ່າ, ການບໍລິການຂົນສົ່ງ ແລະ ໂລຈິສຕິກ, ການບໍລິການທ່ອງທ່ຽວ, ພັດທະນາເທັກໂນໂລຊີ, ນະວັດຕະກຳ, ປັນຍາປະດິດ ແລະ ຫັນເປັນດິຈິຕອນ. ລັດຖະບານມີນະໂຍບາຍເປີດກວ້າງ ແລະ ຍິນດີຕ້ອນຮັບການລະດົມທຶນ, ພ້ອມທັງການນຳໃຊ້ເທັກໂນໂລຊີຈາກພາກເອກະຊົນ, ໂດຍສະເພາະກໍແມ່ນສະມາຄົມນັກທຸລະກິດໜຸ່ມລາວ ເຂົ້າໃນການລົງທຶນ, ດຳເນີນງານ, ຄຸ້ມຄອງ ແລະ ບຳລຸງຮັກສາພື້ນຖານໂຄງລ່າງ, ຂົງເຂດພະລັງງານ, ການຂົນສົ່ງ ແລະ ຂົງເຂດອື່ນໆ ເພື່ອແນໃສ່ຫຼຸດຜ່ອນພາລະໜີ້ສິນສາທາລະນະ ແລະ ສ້າງວຽກເຮັດງານທຳໃຫ້ແກ່ຊາວໜຸ່ມໃຫ້ກວ້າງຂວາງ. ໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10, ລັດຖະບານສືບຕໍ່ຖືເອົາເອກະຊົນເປັນກຳລັງຫຼັກ, ພ້ອມທັງປັບປຸງສະພາບແວດລ້ອມໃນການດຳເນີນທຸລະກິດໃຫ້ໂປ່ງໃສ, ຫຼຸດຜ່ອນຂັ້ນຕອນທີ່ຫຍຸ້ງຍາກ ແລະ ສ້າງກົນໄກປຶກສາຫາລືທີ່ຄ່ອງຕົວຂຶ້ນຕື່ມອີກ, ສົ່ງເສີມຊາວໜຸ່ມສ້າງເສດຖະກິດ, ພັດທະນາແຫຼ່ງທຶນ ແລະ ຫັນເປັນດິຈິຕອນ. ສະມາຄົມນັກທຸລະກິດໜຸ່ມລາວຕ້ອງເປັນກຳລັງແຮງໃນການຜັນຂະຫຍາຍຍຸດທະສາດການພັດທະນາຊາວໜຸ່ມ, ເຍົາວະຊົນ ແລະ ບັນດາບົດບັນທຶກຄວາມເຂົ້າໃຈ MOU ທີ່ສູນກາງຊາວໜຸ່ມໄດ້ເຊັນຮ່ວມກັນລະຫວ່າງພາກສ່ວນຕ່າງໆ ທັງພາຍໃນ ແລະ ຕ່າງປະເທດ ໃຫ້ປາກົດເປັນຮູບປະທຳ, ສຸມໃສ່ໃນການພັດທະນາແຮງງານໜຸ່ມໃຫ້ມີທັກສະສູງ, ສາມາດ ເຂົ້າຕະຫຼາດແຮງງານໄດ້ຢ່າງທົ່ວເຖິງ, ຊຸກຍູ້ການເປັນຜູ້ປະກອບການໃນຂົງເຂດການປຸງແຕ່ງອາຫານ, ຜະລິດຕະພັນກະສິກຳແບບຍືນຍົງ, ການຄ້າເອເລັກໂທຣນິກ ຫຼື ອີຄອມເມີດ, ການຂາຍສິນຄ້າອອນລາຍ, ການຈັດການສິ່ງເສດເຫຼືອ ແລະ ຫັດຖະກຳ, ປູກຈິດສຳນຶກໃຫ້ຊາວໜຸ່ມຮັກການອອກແຮງງານ, ມີວິຊາຊີບສອດຄ່ອງກັບຄວາມຕ້ອງການຂອງຕະຫຼາດ, ພ້ອມທັງດຶງດູດແຮງງານໃຫ້ເຂົ້າມາເຮັດວຽກຢູ່ໃນປະເທດ ດ້ວຍນະໂຍບາຍຄ່າແຮງງານ ແລະ ເງື່ອນໄຂສະຫວັດດີການທີ່ເໝາະສົມ ແລະ ຍາດແຍ່ງການພົວພັນຮ່ວມມື ແລະ ການເຊື່ອມໂຍງກັບສາກົນຢ່າງມີຍຸດທະສາດ. ການພົວພັນຮ່ວມມືກັບຕ່າງປະເທດ, ໂດຍສະເພາະການຮັບເໝົາໂຄງການຕ່າງໆ, ຕ້ອງປະຕິບັດກົດໝາຍວ່າດ້ວຍການສົ່ງເສີມການລົງທຶນ, ກົດໝາຍວ່າດ້ວຍການຮ່ວມທຶນລະຫວ່າງພາກລັດ ແລະ ເອກະຊົນ ແລະ ລະບຽບກົດໝາຍອື່ນໆທີ່ກ່ຽວຂ້ອງຢ່າງເຄັ່ງຄັດ. ໃນວັນທີ 6 ສິງຫາ 2026 ທີ່ຜ່ານມາ, ຢູ່ທີ່ສຳນັກງານນາຍົກລັດຖະມົນຕີ, ສະຫາຍ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງສະຫາຍ ພົນເອກ ຫວຽນ ຈອງເງຍ ກຳມະການກົມການເມືອງສູນກາງພັກ, ຫົວໜ້າກົມໃຫຍ່ການເມືອງກອງທັບປະຊາຊົນຫວຽດນາມ ພ້ອມດ້ວຍຄະນະ, ເນື່ອງໃນໂອກາດເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນຕອນເຊົ້າວັນທີ 6 ສິງຫາ 2026 ຢູ່ທີ່ສຳນັກງານນາຍົກລັດຖະມົນຕີ, ສະຫາຍ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງສະຫາຍ ພົນເອກ ຫວຽນ ຈອງເງຍ ກຳມະການກົມການເມືອງສູນກາງພັກ, ຫົວໜ້າກົມໃຫຍ່ການເມືອງກອງທັບປະຊາຊົນຫວຽດນາມ ພ້ອມດ້ວຍຄະນະ, ໃນໂອກາດທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນໂອກາດດັ່ງກ່າວນີ້, ສະຫາຍ ສອນໄຊ ສີພັນດອນ ກໍໄດ້ສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ກັບການເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຂອງສະຫາຍ ພົນເອກ ຫວຽນ ຈອງເງຍ ພ້ອມດ້ວຍຄະນະໃນຄັ້ງນີ້, ເຊິ່ງເປັນການປະກອບສ່ວນອັນສຳຄັນເຂົ້າໃນການເພີ່ມທະວີຮັດແໜ້ນສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຄູ່ຮ່ວມຍຸດທະສາດ ລະຫວ່າງສອງພັກ, ສອງລັດ, ສອງກອງທັບ ແລະ ປະຊາຊົນສອງຊາດ ລາວ-ຫວຽດນາມ, ຫວຽດນາມ-ລາວ ທີ່ມີມາແຕ່ດົນນານແລ້ວນັ້ນ ໃຫ້ນັບມື້ນັບເຕີບໃຫຍ່ຂະຫຍາຍຕົວ ແລະ ຈະເລີນງອກງາມຍິ່ງໆຂຶ້ນ. ໂອກາດດັ່ງກ່າວ, ສະຫາຍ ພົນເອກ ຫວຽນ ຈອງເງຍ ກໍໄດ້ສະແດງຄວາມຂອບໃຈຕໍ່ກັບການຕ້ອນຮັບຢ່າງອົບອຸ່ນ, ສະໜິດສະໜົມ, ພ້ອມທັງໄດ້ແຈ້ງເຖິງຈຸດປະສົງ ແລະ ລາຍງານຜົນຂອງການພົບປະກັບກອງທັບປະຊາຊົນລາວ ໃຫ້ສະຫາຍ ສອນໄຊ ສີພັນດອນ ໄດ້ຮັບຊາບຕື່ມອີກ. ໃນເວລາຕໍ່ມາ, ສະຫາຍ ສອນໄຊ ສີພັນດອນ ກໍໄດ້ຕ້ອນຮັບສະຫາຍ ດວນ ມິງຫວນ ກຳມະການກົມການເມືອງສູນກາງພັກ, ຫົວໜ້າສະຖາບັນການເມືອງແຫ່ງຊາດໂຮຈິມິນ, ຮອງປະທານຜູ້ປະຈຳການສະພາທິດສະດີສູນກາງພັກ ໃນໂອກາດທີ່ເດີນທາງມາເຄື່ອນໄຫວຢ້ຽມຢາມລາວ. ສະຫາຍ ສອນໄຊ ສີພັນດອນ ຍັງໄດ້ຕີລາຄາສູງຕໍ່ກັບການມາຢ້ຽມຢາມ ແລະ ເຮັດວຽກຂອງສະຫາຍ ດວນ ມິງຫວນ ພ້ອມດ້ວຍຄະນະໃນຄັ້ງນີ້. ການຢ້ຽມຢາມລາວຂອງສະຫາຍແມ່ນດຳເນີນໄປໃນທ່າມກາງບັນຍາກາດທີ່ສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ ກຳລັງຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງຕົນເຂົ້າສູ່ຕົວຈິງ, ພິເສດແມ່ນ ຢູ່ໃນໄລຍະທີ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ມີການຈັດຕັ້ງການເຊື່ອມຊຶມເລົ່າມູນເຊື້ອສອງວັນປະຫວັດສາດ ຄື ວັນສ້າງຕັ້ງສາຍພົວພັນການທູດລາວ-ຫວຽດນາມຄົບຮອບ 64 ປີ ແລະ ວັນເຊັນສົນທິສັນຍາມິດຕະພາບ ແລະ ການຮ່ວມມືລາວ-ຫວຽດນາມຄົບຮອບ 49 ປີ ຢ່າງເປັນຂະບວນຟົດຟື້ນ. ໃນປີຕໍ່ໜ້ານີ້ແມ່ນປີຄົບຮອບສຳຄັນຂອງສອງພັກສອງລັດ ທີ່ພວກເຮົາຈະໄດ້ພ້ອມກັນໃນການຫ້າງຫາກະກຽມ ແລະ ປະສານສົມທົບກັນໃນການຈັດຕັ້ງສະເຫຼີມສະຫຼອງສອງວັນປະຫວັດສາດດັ່ງກ່າວ. ການຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວຂອງສະຫາຍພ້ອມດ້ວຍຄະນະໃນຄັ້ງນີ້ ແມ່ນເປັນການປະກອບສ່ວນອັນສຳຄັນເຂົ້າໃນການເພີ່ມພູນຄູນສ້າງ ແລະ ເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ. ການເປັນຫຸ້ນສ່ວນຍຸດທະສາດລາວ-ຫວຽດນາມ, ຫວຽດນາມ-ລາວ ຈົ່ງໝັ້ນຄົງທະນົງແກ່ນ ແລະ ແຕກດອກອອກຜົນຍິ່ງໆຂຶ້ນ. ພ້ອມນີ້, ສະຫາຍນາຍົກລັດຖະມົນຕີຍັງໄດ້ແຈ້ງໃຫ້ຊາບເຖິງການພັດທະນາພື້ນຖານເສດຖະກິດຂອງລາວ ໃຫ້ແກ່ຄະນະຜູ້ແທນໄດ້ຮັບຊາບຕື່ມອີກ. ຄະນະກຳມະການອະໄພຍະໂທດລະດັບຊາດ ສະຫຼຸບການຈັດຕັ້ງປະຕິບັດວຽກງານອະໄພຍະໂທດໄລຍະ 5 ປີ 2021 ຫາ 2025 ແລະ ວາງທິດທາງ 5 ປີຕໍ່ໜ້າ 2026 ຫາ 2030. ກອງປະຊຸມພາຍໃຕ້ການເປັນປະທານຂອງທ່ານ ຄຳພັນ ພົມມະທັດ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງຍຸຕິທຳ, ທັງເປັນປະທານຄະນະກຳມະການອະໄພຍະໂທດລະດັບຊາດ. ເຂົ້າຮ່ວມມີບັນດາທ່ານຄະນະກຳມະການອະໄພຍະໂທດລະດັບຊາດ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານນາງ ລີວົງ ລາວລີ ຫົວໜ້າອົງການໄອຍະການປະຊາຊົນສູງສຸດ ເປັນຮອງປະທານຄະນະກຳມະການອະໄພຍະໂທດລະດັບຊາດ ຜູ້ປະຈຳການ ໄດ້ລາຍງານໃຫ້ຮູ້ວ່າ ນັບແຕ່ປີ 2021 ຫາ 2025 ຕະຫຼອດໄລຍະ 5 ປີຜ່ານມາ, ຄະນະກຳມະການອະໄພຍະໂທດລະດັບຊາດ, ກະຊວງ, ນະຄອນຫຼວງ ແລະ ແຂວງ ໄດ້ພ້ອມກັນຈັດຕັ້ງປະຕິບັດນະໂຍບາຍມະນຸດສະທຳຂອງພັກ ແລະ ລັດຖະບານ. ບັນດາຂະແໜງການທີ່ຮັບຜິດຊອບວຽກງານອະໄພຍະໂທດທຸກຂັ້ນ ໄດ້ສຸມໃສ່ຈັດຕັ້ງປະຕິບັດເຂົ້າສູ່ວຽກງານຕົວຈິງ, ນັບແຕ່ສູນກາງລົງຮອດທ້ອງຖິ່ນຢ່າງກວ້າງຂວາງ ແລະ ເລິກເຊິ່ງ. ການໃຫ້ອະໄພຍະໂທດແກ່ນັກໂທດມີສອງປະເພດຄື ການໃຫ້ອະໄພຍະໂທດຫຼຸດຜ່ອນໂທດ ແລະ ການໃຫ້ອະໄພຍະໂທດປ່ອຍຕົວ, ເຊິ່ງໄດ້ຄົ້ນຄວ້າໃນໂອກາດສຳຄັນຂອງຊາດ, ໂດຍສະເພາະແມ່ນວັນຊາດທີ 2 ທັນວາຂອງແຕ່ລະປີ ແລະ ໄລຍະການລະບາດຂອງພະຍາດໂຄວິດ-19 2019 ເຊິ່ງໄດ້ຮັບປະກັນໃຫ້ຄວາມຖືກຕ້ອງ, ຄວາມໂປ່ງໃສ, ຄວາມຍຸຕິທຳ ຕາມລັດຖະບັນຍັດຂອງປະທານປະເທດວ່າດ້ວຍການໃຫ້ອະໄພຍະໂທດ. ນັກໂທດທີ່ໄດ້ຮັບການອະໄພຍະໂທດແຕ່ປີ 2021 ຫາ 2025 ມີທັງໝົດ 11,402 ຄົນ, ຍິງ 1,523 ຄົນ, ຕ່າງປະເທດ 151 ຄົນ, ຍິງ 22 ຄົນ. ນັກໂທດປະຫານຊີວິດໄດ້ຮັບການຫຼຸດຜ່ອນໂທດມາເປັນໂທດຕະຫຼອດຊີວິດຈຳນວນ 106 ຄົນ, ຍິງ 18 ຄົນ. ນັກໂທດຕະຫຼອດຊີວິດໄດ້ຮັບການຫຼຸດຜ່ອນໂທດລົງມາເປັນໂທດມີກຳນົດ 20 ປີ ຈຳນວນ 147 ຄົນ, ຍິງ 26 ຄົນ. ໃນນີ້ ນັກໂທດໄດ້ຮັບການຫຼຸດຜ່ອນໂທດມີ 10,130 ຄົນ, ຍິງ 1,330 ຄົນ, ຕ່າງປະເທດ 137 ຄົນ, ຍິງ 20 ຄົນ ແລະ ນັກໂທດໄດ້ຮັບການປ່ອຍຕົວມີ 1,166 ຄົນ, ຍິງ 175 ຄົນ, ຕ່າງປະເທດ 14 ຄົນ, ຍິງ 2 ຄົນ. ເປັນນັກໂທດຄະດີຢາເສບຕິດ 11,014 ຄົນ, ຍິງ 1,454 ຄົນ, ຕ່າງປະເທດ 81 ຄົນ, ຍິງ 6 ຄົນ ແລະ ນັກໂທດຄະດີທົ່ວໄປ 388 ຄົນ, ຍິງ 69 ຄົນ, ຕ່າງປະເທດ 70 ຄົນ, ຍິງ 16 ຄົນ ແລະ ຍັງໄດ້ຊຸກຍູ້ອົງການປະຕິບັດຄຳຕັດສິນຂອງສານໃນການເກັບຄ່າປັບໃໝໄດ້ທັງໝົດ 24 ຕື້ 300 ກວ່າລ້ານກີບ ແລະ ຄ່າເສຍຫາຍທາງແພ່ງໄດ້ເກືອບ 5 ຕື້ 861 ລ້ານກີບ, ເປັນເງິນບາດໄດ້ 1 ລ້ານກວ່າລ້ານບາດ. ໂອກາດນີ້ ທ່ານ ຄຳພັນ ພົມມະທັດ ໄດ້ເນັ້ນໃຫ້ຄະນະກຳມະການອະໄພຍະໂທດລະດັບຊາດ ເພີ່ມທະວີຄວາມຮັບຜິດຊອບໃນການປະຕິບັດໜ້າທີ່ວຽກງານຂອງຕົນໃຫ້ທັນຕາມກຳນົດເວລາ, ເຫັນໄດ້ເຖິງຄວາມສຳຄັນຂອງການປະຕິບັດນະໂຍບາຍອະໄພຍະໂທດໃຫ້ແກ່ນັກໂທດ, ເອົາໃຈໃສ່ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ເພື່ອໃຫ້ຂໍ້ມູນທີ່ຊັດເຈນ, ຮັບໃຊ້ເຂົ້າໃນການຄົ້ນຄວ້າ ແລະ ນຳສະເໜີຂັ້ນເທິງ, ພິຈາລະນາທັນຕາມກຳນົດເວລາທີ່ຍົກສູງການຄົ້ນຄວ້າພິຈາລະນານັກໂທດຜູ້ທີ່ສະເໜີຂໍອະໄພຍະໂທດ, ຮັບປະກັນຄວາມໂປ່ງໃສ, ຍຸຕິທຳ, ຄັດເລືອກເອົານັກໂທດຜູ້ທີ່ປະພຶດຕົວດີ, ຮູ້ສຶກກິນແໜງຕໍ່ການກະທຳຜິດຂອງຕົນແທ້ຈິງ ແລະ ເພື່ອເຮັດໃຫ້ທົ່ວສັງຄົມມີຄວາມຮັບຮູ້ເຂົ້າໃຈຢ່າງທົ່ວເຖິງ. ອົງການປົກຄອງທ້ອງຖິ່ນຕ້ອງໄດ້ເອົາໃຈໃສ່ຈັດສັນງົບປະມານພາຍໃນຂອງຕົນ, ບວກໃສ່ກັບການຍາດແຍ່ງເອົາການສະໜັບສະໜູນຈາກອົງການຈັດຕັ້ງສາກົນ ແລະ ພາກສ່ວນທຸລະກິດ ເພື່ອປະກອບສ່ວນເຂົ້າໃນວຽກງານດັ່ງກ່າວ, ພ້ອມທັງເພີ່ມທະວີໃນການສ້າງຄວາມສະດວກໃຫ້ແກ່ນັກໂທດ, ຍາດຕິພີ່ນ້ອງ, ໃຫ້ເຂົາເຈົ້າຊຳລະຄ່າປັບໃໝ, ຄ່າເສຍຫາຍທາງແພ່ງ, ຮັບປະກັນການມອບເງິນຄ່າເສຍຫາຍທາງແພ່ງໃຫ້ໂຈດທາງແພ່ງ ແລະ ການຖອກເງິນຄ່າປັບໃໝເຂົ້າຄັງເງິນແຫ່ງຊາດໃຫ້ຖືກຕ້ອງ ແລະ ຄົບຖ້ວນ. ກະຊວງສຶກສາທິການ ແລະ ກິລາ ໄດ້ຈັດກອງປະຊຸມເຜີຍແຜ່ເຊື່ອມຊຶມທິດທາງການປັບປຸງຫຼັກສູດ 6+3+3 ແລະ ການສ້າງມະຫາວິທະຍາໄລສ້າງຄູແຫ່ງຊາດ, ເຊິ່ງໄດ້ຈັດຂຶ້ນໃນວັນທີ 6 ສິງຫາ 2026. ຈຸດປະສົງຂອງກອງປະຊຸມໃນຄັ້ງນີ້ແມ່ນເພື່ອໃຫ້ຜູ້ເຂົ້າຮ່ວມໄດ້ເຊື່ອມຊຶມຕໍ່ທິດທາງການປັບປຸງຫຼັກສູດ 6+3+3 ແລະ ການສ້າງມະຫາວິທະຍາໄລສ້າງຄູ ເພື່ອສ້າງຄວາມເຂົ້າໃຈເປັນເອກະພາບທົ່ວລະບົບການສຶກສາ ນັບແຕ່ສູນກາງລົງຮອດທ້ອງຖິ່ນ ເພື່ອເປັນພື້ນຖານໃນການນຳເອົາເນື້ອໃນຈິດໃຈ, ທິດຊີ້ນຳຂອງຂັ້ນເທິງ ກໍຄືບັນດານິຕິກຳທີ່ພັກ, ລັດຖະບານ ແລະ ສະພາແຫ່ງຊາດ ໄດ້ຮັບຮອງຕໍ່ວຽກງານດັ່ງກ່າວ. ກອງປະຊຸມໃນຄັ້ງນີ້ເປັນກອງປະຊຸມທີ່ມີຄວາມໝາຍຄວາມສຳຄັນເປັນຢ່າງຍິ່ງ, ເຊິ່ງໄດ້ຮັບຟັງການລາຍງານບັນດາເອກະສານສຳຄັນຈຳນວນໜຶ່ງ, ເປັນຕົ້ນແມ່ນ ຮັບຟັງການລາຍງານທິດທາງການປັບປຸງລະບົບການສຶກສາສາຍສາມັນ ຈາກ 5+4+3 ເປັນ 6+3+3, ການກະກຽມສ້າງຕັ້ງມະຫາວິທະຍາໄລສ້າງຄູແຫ່ງຊາດ ແລະ ສະພາບການກະກຽມຮັບນັກສຶກສາເຂົ້າຮຽນໃນມະຫາວິທະຍາໄລສ້າງຄູແຫ່ງຊາດປະຈຳສົກຮຽນ 2026 ຫາ 2027, ທິດທາງການຫັນວິທະຍາໄລຄູເປັນໂຮງຮຽນສາມັນວິຊາຊີບ. ທັງໝົດນັ້ນ, ເນື້ອໃນຕົ້ນຕໍແມ່ນແນໃສ່ຮັບປະກັນໃຫ້ແກ່ການປັບປຸງຫຼັກສູດ, ປັບປຸງພື້ນຖານໂຄງລ່າງ, ການຝຶກອົບຮົມ ແລະ ສ້າງຄູ. ນອກຈາກນັ້ນ, ກອງປະຊຸມ ຍັງໄດ້ມີການປະກອບຄວາມຄິດ ແລະ ແລກປ່ຽນບົດຮຽນ ເພື່ອຊອກຫາທິດທາງ, ຂັ້ນຕອນ ແລະ ວິທີການຈັດຕັ້ງປະຕິບັດທີ່ສອດຄ່ອງ ແລະ ເໝາະສົມ ເພື່ອສ້າງຄວາມເຂົ້າໃຈເປັນເອກະພາບ ແລະ ຈັດຕັ້ງຜັນຂະຫຍາຍໃຫ້ເປັນຮູບປະທຳຕົວຈິງ. ພ້ອມກັນນັ້ນ, ກອງປະຊຸມຍັງໄດ້ເອົາໃຈໃສ່ລົງເລິກທົບທວນຄືນກົນໄກ ລະບອບການປະສານງານລະຫວ່າງກະຊວງສຶກສາທິການ ແລະ ກິລາ ແລະ ບັນດາພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ແລະ ແຂວງ ເພື່ອໃຫ້ມີຄວາມກົມກຽວລົງລຽນ, ທັງໄດ້ມີການແບ່ງຄວາມຮັບຜິດຊອບຢ່າງລະອຽດຈະແຈ້ງໃນການບໍລິຫານຄຸ້ມຄອງ, ກໍຄືການຈັດຕັ້ງປະຕິບັດພາລະບົດບາດ, ສິດ, ໜ້າທີ່ຂອງແຕ່ລະຂັ້ນ. ຕອນທ້າຍຂອງກອງປະຊຸມ, ຮອງສາດສະດາຈານປະລິນຍາເອກ ທອງສະລິດ ມັງໜໍ່ເມກ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງສຶກສາທິການ ໄດ້ເນັ້ນໃຫ້ຜູ້ເຂົ້າຮ່ວມ ນຳເອົາເນື້ອໃນຈິດໃຈຂອງກອງປະຊຸມໃນຄັ້ງນີ້ໄປເຜີຍແຜ່, ເຊື່ອມຊຶມຢູ່ທ້ອງຖິ່ນຂອງຕົນຢ່າງກວ້າງຂວາງ ແລະ ຫັນເຂົ້າສູ່ລວງເລິກ ແລະ ຮຽກຮ້ອງໃຫ້ຂະແໜງການສຶກສາທຸກຂັ້ນ ສຸມໃສ່ປັບປຸງຫຼັກສູດໃຫ້ໄດ້ມາດຕະຖານຂອງຊາດ ແລະ ສາມາດເຊື່ອມໂຍງກັບພາກພື້ນ ແລະ ສາກົນຢ່າງແທ້ຈິງ, ຄຽງຄູ່ກັບການປັບປຸງແກ້ໄຂຂໍ້ບົກຜ່ອງ, ຂໍ້ຈຳກັດຂອງຫຼັກສູດຕາມບົດວິພາກ ໃຫ້ມີການຫັນປ່ຽນຢ່າງຈະແຈ້ງຊັດເຈນ, ມີການລາຍງານ, ຊີ້ນຳເປັນປະຈຳ ແລະ ໃຫ້ຄວາມຄືບໜ້າທັນຕາມກຳນົດເວລາ. ສຸມໃສ່ທົບທວນຄືນທີ່ຕັ້ງຂອງສະຖານການສຶກສາໃຫ້ສອດຄ່ອງກັບສະພາບຄວາມເປັນຈິງ ແລະ ເລັງໃສ່ແກ້ໄຂບັນຫາໂຮງຮຽນທີ່ບໍ່ໄດ້ມາດຕະຖານຊັ້ນປະຖົມ ແລະ ກ້າວໄປສູ່ໂຮງຮຽນມັດທະຍົມໃຫ້ສຳເລັດໂດຍໄວ ແລະ ການສ້າງມະຫາວິທະຍາໄລຄູແຫ່ງຊາດ ແມ່ນມີຄວາມຈຳເປັນທີ່ຮີບດ່ວນ ໃຫ້ຍົກສູງບົດບາດດ້ານຄວາມຮູ້ຄວາມສາມາດຂອງຄູ ໃຫ້ທຽບທັນກັບຄວາມຮຽກຮ້ອງຕ້ອງການຂອງສະພາບເງື່ອນໄຂການສຶກສາພາກພື້ນ ແລະ ສາກົນໃນໄລຍະໃໝ່. ບົນພື້ນຖານເອົາໃຈໃສ່ສ້າງແຜນຝຶກອົບຮົມໃຫ້ແກ່ຄູຢ່າງເປັນລະບົບ ເພື່ອສ້າງຖັນແຖວຄູໃຫ້ມີຄຸນນະພາບ, ຕອບສະໜອງໜ້າທີ່ການເມືອງໃຫ້ມີການຫັນປ່ຽນທີ່ເຂັ້ມແຂງຍິ່ງຂຶ້ນ. ສະຫະພັນກຳມະບານນະຄອນຫຼວງວຽງຈັນ ຮ່ວມກັບສະຫະພັນກຳມະບານແຂວງຢູນນານ ສາທາລະນະລັດປະຊາຊົນຈີນ ໄດ້ຈັດເປີດຈຸດອົບຮົມຂອງສະຖາບັນການຊ່າງແຂວງຢູນນານຂຶ້ນໃນວັນທີ 6 ສິງຫາ 2026 ຢູ່ເຂດພັດທະນາກວມລວມໄຊເສດຖາ, ເຊິ່ງໂຄງການນີ້ຖືເປັນໝາກຜົນການຜັນຂະຫຍາຍຂອບການຮ່ວມມື ພາຍໃຕ້ໂຄງການສ້າງຕົວແບບວ່າດ້ວຍການສ້າງຄວາມເຂັ້ມແຂງທາງດ້ານທັກສະສີມືແຮງງານ ໜຶ່ງແລວ ໜຶ່ງເສັ້ນທາງ ໃຫ້ແກ່ກຳມະກອນ ແລະ ຊາວຜູ້ອອກແຮງງານ. ເປັນກຽດເຂົ້າຮ່ວມໃນພິທີ ມີທ່ານ ວິໄລ ວົງຂະເສີມ ຮອງປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ພ້ອມດ້ວຍຄະນະຜູ້ແທນສະຫະພັນກຳມະບານນະຄອນຫຼວງວຽງຈັນ, ສະຫະພັນກຳມະບານແຂວງຢູນນານ ແລະ ຕາງໜ້າກຸ່ມບໍລິສັດກໍ່ສ້າງລົງທຶນແຂວງຢູນນານຫຸ້ນສ່ວນຈຳກັດ. ໃນໂອກາດນີ້, ຕາງໜ້າຝ່າຍຈີນໄດ້ຂຶ້ນລາຍງານໃຫ້ຮູ້ວ່າ ໂຄງການດັ່ງກ່າວຖືເປັນການສືບຕໍ່ຜັນຂະຫຍາຍບົດບັນທຶກຂໍ້ຕົກລົງຮ່ວມມື ທີ່ໄດ້ເຊັນສັນຍາຮ່ວມກັນມາຕັ້ງແຕ່ປີ 2024 ໂດຍໄດ້ກຳນົດແຜນການດຳເນີນງານຫ້າບາດກ້າວ, ເລີ່ມຕັ້ງແຕ່ປີ 2026 ຫາປີ 2030. ສຳລັບປີ 2026 ແມ່ນປີແຫ່ງການວາງຮາກຖານ, ປະກອບມີບັນດາກິດຈະກຳເຊັ່ນ ການສ້າງກົນໄກຄຸ້ມຄອງ, ເປີດຈຸດຝຶກອົບຮົມ ແລະ ຈັດໃຫ້ມີການແຂ່ງຂັນທັກສະສີມືແຮງງານ ເພື່ອເປັນເວທີແລກປ່ຽນຄວາມຮູ້, ປະສົບການ ແລະ ທັກສະຕົວຈິງໃຫ້ແກ່ກຳມະກອນ ແລະ ແຮງງານລາວ ຜ່ານລະບົບການຝຶກອົບຮົມສອງພາສາ ລາວ ແລະ ຈີນ ໃນເຈັດພາກວິຊາ, ພ້ອມທັງມີຕາໜ່າງການຝຶກປະຕິບັດຕົວຈິງນຳຄູສະເພາະດ້ານຈາກຈີນ, ການສ້າງສະໂມສອນພະນັກງານກຳມະກອນ ເພື່ອເປັນສູນຮຽນຮູ້ ແລະ ໃຫ້ບໍລິການສະຫວັດດີການຢ່າງຮອບດ້ານ. ທ່ານນາງ ໂຄຕາມິນ ພົງຍາລັກ ປະທານສະຫະພັນກຳມະບານນະຄອນຫຼວງວຽງຈັນ ໄດ້ຕີລາຄາສູງຕໍ່ການຈັດກິດຈະກຳໃນຄັ້ງນີ້ວ່າ ໂຄງການຮ່ວມມືນີ້ແມ່ນເວທີໜຶ່ງທີ່ມີຄວາມໝາຍສຳຄັນ, ເຊິ່ງໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນການຍູ້ແຮງການສ້າງໜຶ່ງແລວໜຶ່ງເສັ້ນທາງ ແລະ ເປັນໂຄງການຈຸດສຸມທີ່ຊ່ວຍຍົກສູງທັກສະສີມືແຮງງານຂອງພະນັກງານກຳມະກອນ, ປ່ຽນຈາກການບຸກບືນພຽງລຳພັງ ມາເປັນການບຸກບືນທີ່ມີວິໄສທັດລວມໝູ່, ທັງເປັນເວທີແລກປ່ຽນດ້ານເຕັກນິກ, ເປີດໂອກາດໃຫ້ແຮງງານໄດ້ສະແດງຄວາມຮູ້ຄວາມສາມາດ, ພ້ອມທັງຮັດແໜ້ນ ແລະ ເພີ່ມພູນຄູນສ້າງສາຍພົວພັນມິດຕະພາບລາວ-ຈີນ ໃຫ້ກ້າວເຂົ້າສູ່ລວງເລິກຢ່າງມີໝາກຜົນ. ຫຼັງຈາກນັ້ນ, ຜູ້ແທນໄດ້ໄປຢ້ຽມຊົມຂະບວນການແຂ່ງຂັນສີມືແຮງງານການຈອດເຫຼັກ ຢູ່ບໍລິສັດລາວກໍ່ສ້າງໂຄງເຫຼັກຈຳກັດ, ເຊິ່ງມີກຳມະກອນລາວ ແລະ ຈີນ ເຂົ້າຮ່ວມແຂ່ງຂັນທັງໝົດແປດຄົນ. ນີ້ຖືເປັນເວທີປະຕິບັດຕົວຈິງໃນການແລກປ່ຽນເຕັກນິກ, ມາດຕະຖານຄວາມປອດໄພ ແລະ ຄວາມຊຳນານງານລະຫວ່າງນາຍຊ່າງຂອງທັງສອງປະເທດ. ເນາະ ການຕັດສິນວ່າ ການໃຫ້ຄະແນນເນາະ ກໍຄືເບິ່ງວ່າເວລາຈອດ ມັນຈະມີສອງວິທີເນາະ ຈອດແນວຕັ້ງ ແລ້ວກໍຈອດແນວນອນເນາະ. ເຮົາຈະເບິ່ງວ່າເວລາຈອດນະ ແຜ່ນເຫຼັກມັນຈະເຊື່ອມຕໍ່ ແລ້ວກໍຄຸນນະພາບມັນຈະດີບໍ່ ແລ້ວກະເບິ່ງໂຕທີ່ຈຸດເລີ່ມຈອດ ແຕ່ເລີ່ມຈອດ ແລ້ວກະຫາຈຸດສິ້ນສຸດວ່າມັນຈະມີສະເກັດເຫຼັກອີ່ຫຍັງຫຼາຍບໍ່. ຫຼັງຈາກທີ່ເຮົາມີການຈັດຝຶກອົບຮົມ ແລະກະການແຂ່ງຂັນຈອດ ເວລາເພິ່ນໄປເຮັດວຽກຕົວຈິງເນາະ ກໍຈະເຮັດໃຫ້ຄຸນນະພາບ ແລ້ວກໍຜະລິດຕະພັນທີ່ເຮົາໄດ້ສົ່ງໃຫ້ລູກຄ້າ ມັນຈະມີມາດຕະຖານທີ່ຫຼາຍຂຶ້ນ. ການສ້າງຕັ້ງຈຸດຝຶກອົບຮົມ ແລະ ການຈັດຂະບວນການແຂ່ງຂັນສີມືແຮງງານໃນຄັ້ງນີ້ ຈຶ່ງຖືເປັນບາດກ້າວສຳຄັນໃນການສ້າງ ແລະ ຍົກລະດັບຊັບພະຍາກອນມະນຸດ, ໂດຍສະເພາະແມ່ນກຳມະກອນ ແລະ ຊາວຜູ້ອອກແຮງງານລາວ ໃຫ້ມີຄວາມເຂັ້ມແຂງທາງດ້ານທັກສະທີ່ຕະຫຼາດແຮງງານມີຄວາມຕ້ອງການ, ເພື່ອເປັນກຳລັງແຮງໃນການພັດທະນາເສດຖະກິດສັງຄົມ ແລະ ປະກອບສ່ວນເຂົ້າໃນການເພີ່ມພູນຄູນສ້າງສາຍພົວພັນຮ່ວມມືລາວ-ຈີນ ໃຫ້ແຕກດອກອອກຜົນ ແລະ ນຳເອົາຜົນປະໂຫຍດມາສູ່ປະຊາຊົນສອງຊາດ. ທ່ານຜູ້ຊົມ, ຈາກນີ້ຈະພັກກັນກ່ອນ, ຫຼັງຈາກກັບມາຕິດຕາມສະຖານະການຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ.